ເພິ່ນອະທິບາຍໃຫ້ວ່າມົງຄຸນມີຫຍັງແດ່. ແລ້ວບັດນີ້ຕໍ່ມາພະພຸດທະເຈົ້າເຮົາຕັດສະຮູ້ແລ້ວ ເພິ່ນຈັ່ງໄດ້ ເທວະດາຈັ່ງໄດ້ມາຖາມ ຖາມເປັນກຸ່ມເລີຍ ບໍ່ແມ່ນນ້ອຍໆເດ້ ມາຖາມ ລົງມາຖາມ ແຕ່ທັງມວນມະນຸດອີ່ຫຍັງຕ່າງໆ ເພິ່ນຈັ່ງບອກໃຫ້ເອົາມົງຄຸນ 38 ທີ່ເພິ່ນເວົ້າມາແຕ່ລະຂໍ້ ແຕ່ລະຂໍ້ໃນ 38 ຂໍ້ນີ້ ເພິ່ນຈັ່ງບອກວ່າໃນນີ້ພະສົງຜູ້ໃຫຍ່ ບໍ່ວ່າແຕ່ເມືອງລາວ ເມືອງໄທ ທີ່ເພິ່ນຮຽນທາງດ້ານທຳມະນີ້ ເພິ່ນໃຫ້ເລົ່າເອົາໂຕນີ້ໃຫ້ໄດ້ແຕ່ລະຄົນນັ້ນດີທີ່ສຸດ ເພິ່ນເວົ້າ ເພາະມັນເປັນມົງຄຸນເຮົາທີ່ປະຕິບັດໃນເຮືອນໃນຊານເຮົາຕະຫຼອດເວລາເລີຍ. ຄັນເຮົາປະຕິບັດໄດ້ຕາມນີ້ ເຮົາກໍບໍ່ຜິດບ້ານຜ່ານເມືອງອີ່ຫຍັງດອກເນາະ ຜົນປະໂຫຍດກໍໄດ້ແກ່ເຮົາຕະຫຼອດເວລາ. ເພາະສະນັ້ນຈຶ່ງເອົາມາ ຢາກເວົ້າເລື່ອງນີ້ໃຫ້ຟັງໜ້ອຍໜຶ່ງ. ຄືເພິ່ນເວົ້າເລື່ອງທຳອິດນີ້ ເພິ່ນກໍບອກວ່າໃນນີ້ ອັນເທວະດາອົງໜຶ່ງໄດ້ກາບທູນຖາມພະຜູ້ມີພະພາກເຈົ້າວ່າ ໝູ່ເທວະດາ ແລະ ມະນຸດທັງຫຼາຍນີ້ມຸ່ງໝາຍຄວາມຈະເລີນກ້າວໜ້າ ເຫັນບໍ່? ຟັງ ຄຶດຄັກໆເດີ ຟັງແລ້ວກໍຄຶດໄປນຳ. ໄດ້ຄິດເຖິງເລື່ອງມົງຄຸນແລ້ວ ຂໍພະອົງຊົງບອກທາງສູງສຸດເຖີດ. ສົມເດັດພະຜູ້ມີພະພາກເຈົ້າຊົງຕັດຕອບດັ່ງນີ້ ເພິ່ນບອກວ່າໃນນີ້ ການບໍ່ຄົບຄົນພານ ແມ່ນບໍ່ເນາະ ພໍ່ກຽດເນາະ? ອັນນີ້ມັນກໍປະເສີດເລີຍເດ້ ການບໍ່ຄົບຄົນພານ. ບັດນີ້ຄົນພານມັນເປັນແນວໃດ? ມັນມີຄຳອະທິບາຍ ຄົນພານເປັນແນວໃດ? ຄົນພານມັນກໍເປັນຄົນທີ່ຕັດຄວາມດີອອກໄປໃນໂຕເອງຫັ້ນນະ ມັນບໍ່ມີຄວາມດີວ່າຊັ້ນຊະ ມິດສາທິດຖິ. ຄັນເວົ້າພາສາບາລີແມ່ນມິດສາທິດຖິ ໂດຍ ແຕ່ວ່າຄວາມຈິງແລ້ວຢູ່ໃນນີ້ເພິ່ນຊິເວົ້າ ຄັນແມ່ນອັດຖະກະຖາ ມັນຊິເວົ້າແຈ້ງເຂົ້າໄປໃຫ້ເຮົາເຂົ້າໃຈລະອຽດອີກ ຄົນພານມີຫຍັງແດ່ນະ ຄົນທີ່ດີ ກໍຫຼາຍຢ່າງເລີຍ ຢ່າງຫຼາຍ ແຕ່ວ່າເຮົາເອົາຄວາມນີ້ໄປແລ້ວໄປສຶກສາໃຫ້ເຂົ້າໃຈ. ພວກອັນນັກເລງການພະນັນໝູ່ນີ້ ພວກ ຄົບໝົດແລ້ວນີ້ນະ ຄົບເບິດແລ້ວ ຄົນນັ້ນມັນກໍນຳເບິດ ເພາະວ່າ ກິນເຫຼົ້າເມົາຢາ ພວກເຫັນ ຂ້າຟັນລັນແທງ ສະມາ ພວກປຸ້ນພວກຈີ້ໝູ່ນີ້ກໍແມ່ນເບິດແຫຼະ. ບັດນີ້ກໍພວກທີ່ສຳມາທິດຖິນີ້ຄືວ່າ ໂອ້ຍ ເກີດຊາດນີ້ຊາດໜ້າບໍ່ມີດອກ ຊາດນີ້ຕາຍໄປແລ້ວກໍແລ້ວໄປ. ພວກອັນ ເຂົາກໍເວົ້າຊັ້ນແຫຼະ ກຳມະວົດສິບ ເພິ່ນວ່າ ບໍ່ມີກຳບໍ່ມີແມ່ນບໍ່? ບໍ່ມີບາບບໍ່ມີກຳ ຕາຍແລ້ວກໍແລ້ວ ຄຸນພໍ່ຄຸນແມ່ບໍ່ມີ ບາບບໍ່ມີ ກຳບໍ່ມີ ມິດສາທິດຖິ ມີອັນນັ້ນ ມິດສາທິດຖິນະ ວ່າຊັ້ນຊະ ແລ້ວຕາຍແລ້ວ ລ້ຽງເຮົາ ເຮົາກໍລ້ຽງລູກເຮົາ ກໍວ່າ ນັ້ນແຫຼະ ແບບອາເມລິການີ້ແຫຼະ ອາເມລິການີ້ສອນແນວນັ້ນແຫຼະ. ຄືກັນກັບຊຸມື້ນີ້ ຂ້ານ້ອຍເວົ້າ ຂໍອະນຸຍາດນຳອາຈານ ນຳຍາພໍ່ ເພາະວ່າຕົກມາໄລຍະນີ້ ບ້ານເຮົາກໍເປັນ ມາເຫັນຢູ່ອາເມລິກາເປັນ ມາບ້ານເຮົາຢູ່ນີ້ກໍໄດ້ຍິນຂ່າວວ່າເປັນຄືກັນ ໄດ້ຈັ່ງວ່າເປັນ ເປັນແລ້ວ ເພາະວ່າທຳມະດາບ້ານເຮົານີ້ ພໍ່ແມ່ນີ້ລ້ຽງລູກແລ້ວເພື່ອຢາກກິນເຫື່ອກິນແຮງ ເພື່ອໄດ້ເພິ່ງພາອາໄສ. ຊຸມື້ນີ້ເຂົາມັກບໍ່ໄດ້ ເຂົາໄປເອົາໂລດເດ້ ເຂົາໄປນອນນັ້ນໂລດ ຜູ້ຍິງໄປ ບໍ່ແມ່ນຜູ້ຊາຍໄປຊ້ຳ. ແລ້ວມັນເຫັນແຕ່ອາເມລິການີ້ເປັນ ແຕ່ວ່າບ້ານເຮົາກໍເປັນຄືກັນເດ້ ຢ່າງນີ້ເຂົາວ່າ ນີ້ກໍໄປຢູ່ນຳກັນແລ້ວ ອັນນັ້ນມັນເປັນສ່ວນໜຶ່ງຂອງເລື່ອງອັນສັງຄົມ ເລື່ອງປະເພນີສັງຄົມມັນເກີດຂຶ້ນ ໃໝ່ ໂລກມັນກ້າວໜ້າ ມັນບໍ່ເວົ້າເລື່ອງໂລກກ້າວໜ້າ ແຕ່ເອີ້ນມັນເສື່ອມທາງດ້ານສັງຄົມ ເສື່ອມຫັ້ນແຫຼະ ກໍເສື່ອມແລ້ວ ເພາະໂລກມັນກ້າວໜ້າເນາະ. ເຫັນບໍ່ ມັນຢາກໄດ້ປະເທດໃດມັນກໍໄປຕີເອົາ ເຂົາໄປຢູ່ນຳກັນກ່ອນ ເຂົາຢູ່ກັນໄດ້ ເຂົາກໍແຕ່ງງານກັນ ຄັນຢູ່ກັນໄປຮອດ 2 ປີ 3 ປີ ໄປກັນບໍ່ລອດ ກໍໄປຄົນລະທາງ. ອາເມລິກາກໍເປັນຄືກັນ ເຂົາໄປລອງເບິ່ງກ່ອນ ດຽວ ເປັນມາດຕະຖານຢູ່ແລ້ວພວກອາເມລິກາ ເຈົ້າຢ່າວ່າເຂົາລອງ ເຂົາໄປຢູ່ ເຂົາປັບເຂົ້າກັນໄດ້ບໍ່? ເຂົາເຮັດກິນເຈົ້າມັກໃຈຂ້ອຍ ຂ້ອຍມັກເຈົ້າ ເຈົ້າບໍ່ ເຈົ້າຊິຢູ່ນຳກັນກັບຂ້ອຍໄດ້ບໍ່? ສົມມຸດວ່າຂ້ອຍຊິຢູ່ກັບເຖົ້າແກ່ນີ້ນະ ເອົ້າ ເຖົ້າແກ່ກໍນັບຖືຂ້ອຍ ເຫັນໃຈຂ້ອຍ ຂ້ອຍກໍນັບຖືເຖົ້າແກ່ ເຫັນໃຈເຖົ້າແກ່ຈັ່ງຊີ້ນະ ເຫັນໃຈຄືວ່າຄວາມຊ່ວຍເຫຼືອຊຶ່ງກັນແລະກັນ ເອື້ອເຟື້ອເຜື່ອແຜ່ຊຶ່ງກັນແລະກັນຈັ່ງຊີ້ນະ ຄວາມໝາຍນະ ມັນບໍ່ແມ່ນວ່າແຕ່ວ່າ ໂອ້ຍ ໄປຊີມມັນກ່ອນ ລອງກ່ອນ ບໍ່ແມ່ນ ອັນນີ້ເຈົ້າຢ່າໄປຄິດຈັ່ງຊັ້ນ ເຂົາໄປມື້ນີ້ເຂົາໄປ ອັນນັ້ນລອງຢູ່ນຳກັນເບິ່ງກ່ອນ ເຂົ້າກັນໄດ້ບໍ່ ແນ່ໆ ເຂົ້າກັນໄດ້ບໍ່ ມັນຊິເຂົ້າກັນບໍ່ ເຮົາກໍບໍ່ເວົ້າເຖິງມັນຊິໄປຂັດແຍ່ງກັນ ບໍ່ຄືຊີມແກງ ເວົ້າຄວາມເປັນຈິງເນາະ ເວົ້າຄວາມເປັນຈິງນະ ມັນເກີດຂຶ້ນຫັ້ນນະ ມັນກະ ແນ່ໆ ມັນເກີດຂຶ້ນ ມີສ່ວນປະກອບໃຫ້ ທຸກສິ່ງທຸກຢ່າງມັນມີການປ່ຽນແປງ ປ່ຽນແປງໄປ ບາງອັນມັນກະດີ ບໍ່ແມ່ນມັນບໍ່ດີ ແຕ່ວ່າຢູ່ໃນສາສະໜາເຮົານີ້ນະ ໃນສາສະໜາພຸດນີ້ ມັນດີເລີດກວ່າໝູ່ຢູ່ແລ້ວ ຄຳໃດມັນກະດີໝົດ ແຕ່ວ່າສິ່ງທີ່ມັນບໍ່ດີທີ່ມັນເກີດຫັ້ນນະ ປະເພນີເຮົາເອງມັນກະບໍ່ມີສ່ວນດີຄືກັນກັບອັນນີ້ໄດ້ນະ ກະຍັງເຮັດຜິດຢູ່ ແມ່ນບໍ່? ຍັງຂ້າສັດຕັດຊີວິດ ທີ່ເອົາຜົວເອົາເມຍກະຂ້າສັດ ບໍ່ສັດກະບໍ່ ຂ້າສັດກະບໍ່ໄດ້ອີກ ບໍ່ໄດ້ແຕ່ງງານກັນອີກ ແມ່ນບໍ່? ມັນເລື່ອງສາສະໜານີ້ ມັນຂຶ້ນກັບຄວາມເຊື່ອນີ້ ມັນບໍ່ໄດ້ຂຶ້ນກັບສາສະໜາ ມັນຂຶ້ນກັບຄວາມເຊື່ອ ເຊື່ອສ່ວນບຸກຄົນ ສ່ວນບຸກຄົນ ເພາະວ່າ ສາສະໜານີ້ໝາຍຄວາມວ່າມັນເກີດຂຶ້ນແລ້ວ ຄັນຖ້າເຮົາຮຽນເຂົ້າເຖິງໄດ້ ເຮັດແນວໃດມັນກໍຕ້ອງໜ້າອາຍ ຄືອາຈານເພິ່ນເທດນັ້ນແຫຼະ ຫິລິໂອດຕັບປະນີ້ ເຂົາເຈົ້າວ່າ ມັນມີຫຼາຍອັນ ມັນມີສັດທາ ຈະສະເພາະນັ້ນແມ່ນບໍ່ ເບິດທຸກຢ່າງ ແຕ່ຄູບາອາຈານບໍ່ປະຕິບັດ ເພິ່ນຍັງມາຫິລິໂອດຕັບປະຄືກັນນີ້ ຜິດສິນຜິດຫຍັງນີ້ ອະລິຍະສັດເຈັດປະການມັນມີຫຍັງແດ່ ຈື່ໄດ້ບໍ່? ອັນໜຶ່ງກໍສັດທາ ທຳມະດາຕ້ອງຈື່ໃຫ້ໄດ້ ເຮົາຮຽນອັນນີ້ ເຮົາ ຜູ້ອື່ນຖາມນີ້ຍັງອັນຕະລາຍ ສັດທາ ອະລິຍະສັດເຈັດໄດ໋ ບໍ່ແມ່ນອະລິຍະສັດຫ້າ ມັນມີເຈັດ ມີຫ້າ ອັນດຽວກັນນັ້ນແຫຼະ ແຕ່ວ່າເຈັດນີ້ມັນເພີ່ມ ຫິລິໂອດຕັບປະສຳປະ ອັນນັ້ນ ຫິລິໂອດຕັບປະສຳປະນານີ້ນະ ຫິລິໂອດກັດຕັບປະ ຫິລິໂອດນັ້ນເປັນຄວາມໜ້າອາຍ ໂອດຕັບປະລະແມ່ນຄວາມຢ້ານກົວ ແມ່ນບໍ່? ອັນໜຶ່ງກໍແປວ່າສັດທາ ມັນມີສັດທາເນາະ ອັນທີໜຶ່ງ ອັນທີສອງມາມີຫິລິ ອັນທີສາມແມ່ນໂອດຕັບປະ ຫິລິກັບໂອດຕັບປະບໍ່ໄດ້ແມ່ນອັນດຽວກັນ ອັນໜຶ່ງລະແມ່ນໜ້າອາຍຕໍ່ບາບ ອັນໜຶ່ງຢ້ານກົວຕໍ່ບາບ ສອງຄຳຫັ້ນນະ ຄຳກົກຫັ້ນນະ ຫິລິລະແມ່ນອາຍຕໍ່ບາບ ອາຍຕໍ່ບາບ ອັນໂອດຕັບປະລະແມ່ນຢ້ານກົວຕໍ່ບາບ ນັ້ນແຫຼະ ຂ້ານ້ອຍເວົ້າ ແລ້ວບັດນີ້ຕໍ່ໄປ ເດັກນ້ອຍເຂົ້າໄປຊຸມື້ນີ້ກໍດີ ເພິ່ນວ່າມີຫຍັງບັດນີ້ ມັນບໍ່ມີຫິລິໂອດຕັບປະ ສຸຕະ ສຸຕະໝາຍຄວາມວ່າການຮຽນຮູ້ ການຟັງທຳ ອີ່ຫຍັງຕ່າງໆ ສຸຕະອັນນັ້ນນະ ຢູ່ໃນເຈັດຢ່າງ ໄດ້ສີ່ແລ້ວ ມັນບໍ່ໄດ້ສຸຕະແລ້ວນະ ກໍໄດ້ຈາຄະ ບໍ່ແມ່ນມັນຢູ່ນຳໂຕນີ້ບໍ່ ຈາຄະ ບໍ່ຟັງເນາະ ຈາຄະ ຈາຄະແມ່ນຫຍັງ? ການໃຫ້ ການເສຍສະຫຼະ ເນາະ ຢູ່ຫັ້ນ ແລ້ວກໍປັນຍາ ປັນຍາກໍຄືເຮົາມາຮຽນຮູ້ອັນນີ້ແຫຼະ ເອົາປັນຍານີ້ແຫຼະໄປໃຊ້ປະໂຫຍດ ປັນຍາກໍຄືກັບເຮົານັ່ງສະມາທິບໍ ມາສຶກສາຄົ້ນຄວ້າວິປັດສະນາ ຈະເລີນເມດຕາພາວະນານີ້ແຫຼະ ອັນນັ້ນເພິ່ນເອີ້ນປັນຍາ ຫາກເຮັດບໍ່ໄດ້ ກໍໝາຍຄວາມວ່າເອົາການຟັງທຳເປັນຫຼັກ ເຫັນບໍ່? ຢູ່ໃນອະລິຍະສັດເຈັດປະການ ເຈັດປະການ ໂຕນີ້ມັນຊິເປັນ ນອນຢູ່ໃນມົງຄຸນ 38 ນີ້ ເຂົ້າໃຈບໍ່? ນອນຢູ່ໃນມົງຄຸນ 38 ນີ້ ເຮົາຊິເຮັດຫຍັງ ລ້ຽງພໍ່ລ້ຽງແມ່ກໍຢູ່ນີ້ ລ້ຽງພີ່ລ້ຽງນ້ອງກໍຢູ່ນີ້ ແມ່ນບໍ່? ເບິ່ງແຍງຮັກສາເຂົາກໍຢູ່ນີ້ ເຄົາລົບບູຊາຜູ້ໃຫຍ່ຜູ້ໂຕກໍຢູ່ນີ້ໝົດ ອ່ານເບິ່ງຄັກໆ ແມ່ກໍບໍ່ເຊື່ອ ອ່ານຄຶດໄປນຳເດ້ ຄືຈະໄປວ່ານັ້ນແຫຼະ ແມ່ກໍເວົ້າກຽງ ເວົ້າເມື່ອກີ້ເວົ້າຕໍ່ ຂ້ານ້ອຍຂໍໂອກາດໜ້ອຍໜຶ່ງ ຂໍສັບໜ້ອຍໜຶ່ງ ຂໍໂທດຫຼາຍໆ ອັນນັ້ນ ສ່ວນຫຼາຍນີ້ ຄັນວ່າສຸຕານີ້ ມີສັດທາ ມີສິນ ມີສຸຕະ ມີຈາຄະ ຈາຄະ ມັດສະລິຍະນີ້ ມີປັນຍາ ມີຫ້າຢ່າງນີ້ ຕາມພະພຸດທະເຈົ້າທີ່ເພິ່ນໄດ້ເວົ້າໄວ້ຢູ່ໃນ ຕາມທີ່ຂ້ານ້ອຍໄດ້ຮຽນ ໃຫ້ເຈົ້າເກີດເປັນຖານະ ປາດຖະໜາຢາກເປັນຫຍັງກໍເປັນໄດ້ນີ້ ຄັນຖ້າມີສະມາທິສິນເຂົ້າເປັນຫົກຢ່າງນີ້ ສິນ ມີສິນ ອານາປານະສະຕິເຂົ້າ ໄປພະນິບພານໄດ້ ຂ້ານ້ອຍ ມີເຈັດຢ່າງ ມີສິນນະ ຫົກຢ່າງ ສັດທາ ສິນ ຫິລິໂອດຕັບປະ ສັດທາຍັງລົງໝັ້ນໃນພະພຸດ ພະທຳ ພະສົງ ມີສິນ ສິນເປັນອະລິຍະ ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພອຍ ແລ້ວກໍມີສຸຕະ ມີຈາຄະ ຈາຄະນີ້ມັດສະລິຍະ ມັດສະລິຍະ ຄວາມຂີ້ຖີ່ ລະຄວາມຂີ້ຖີ່ ຂີ້ຖີ່ນີ້ ແຕ່ວ່າເຖິງແມ່ນເຮົາບໍ່ມີແທ້ໆ ເຮົາກໍຍໍມືອະນຸໂມທະນານຳກໍໄດ້ຄືກັນ ຄືສົມມຸດວ່ານາງລາຕີລາວໃຫ້ທານນີ້ ເຮົາບໍ່ມີ ເວລາລາວໃຫ້ທານລາວກໍວ່າ ໃຫ້ທຸກຄົນອະນຸໂມທະນານຳກັນເດີ ຄືແມ່ຂາວທຸກຄົນ ເຮົາກໍຍໍອະນຸໂມທະນານຳກັນ ກໍໄດ້ນຳກັນ ເພິ່ນວ່າ ຕາມອັນ ພະພຸດທະເຈົ້າເພິ່ນບອກໄວ້. ອັນນັ້ນມັນຢູ່ໃນອັນນ່າ ອີ່ຫຍັງເກາະ ຄືອອກແລ້ວເມື່ອກີ້ນີ້ເພິ່ນລືມອີກແລ້ວ. ໃນສີ່ຫ້າຢ່າງນີ້ ປາດຖະໜາແນວໃດກໍໄດ້ ເຮົາຢາກເກີດເປັນ ເພິ່ນເອີ້ນ ຄິງ ເປັນເຈົ້າຊີວິດ ບຸນກິລິຍາວັດຖຸ 10 ປະການ. ອັນນັ້ນໝາຍຄວາມວ່າ ຄັນນອນຢູ່ໃນນີ້ ນອນຢູ່ໃນມຸງຄຸນນີ້ຄືກັນ. ຄັນເຮົາຄຶດເຂົ້າເຖິງແລ້ວ ມັນຊິນອນຢູ່ໃນນີ້ຄືກັນ ມັນຊິໝູນເຂົ້າກັນໄດ້ໝົດນະ. ເພິ່ນເອີ້ນມັນເຊື່ອມກັນ ບຸນກິລິຍາວັດຖຸ ອັນນັ້ນນະ ໂຕພໍ່ເວົ້າຫັ້ນ ຢູ່ໃນຫັ້ນມັນກໍຊິມີປັດຕະໂມທະນາເນາະ ແລ້ວກໍມີໃຫ້ທຳມະເປັນທານ ໃຫ້ອີ່ຫຍັງນີ້ ມັນຄົບໝົດຢູ່ໃນຫັ້ນ. ບຸນ ແມ່ພໍ່ກໍບໍ່ໄດ້ຈົດອອກມາ ຊື່ຂອງມັນ ເວົ້າໃຫ້ຟັງກໍເວົ້າບໍ່ໄດ້ນີ້ແຫຼະ ມີແຕ່ຮູ້ແຕ່ຫົວຂໍ້ມັນ. ແຕ່ນີ້ນີ້ ເຮົາມາເບິ່ງອະເສວະນາຈະພາລະນັງ ການບໍ່ຄົບຄົນພານເນາະ. ຄັນບໍ່ຄົບຄົນພານນີ້ ເຮົາເຮັດໄດ້ໃຫ້ຄົບຄົນພານ? ຄົນພານນະມາວັດນີ້ມີບໍ່? ກໍມີ ມີຄືກັນ ກໍມີ ແຕ່ມັນບໍ່ແມ່ນພານໝົດສູ່ອັນ. ໂດຍ ກໍມີພານບາງຂໍ້ ເຮົາກໍລະວັງເອົາຂໍ້ນັ້ນ ຂໍ້ທີ່ມັນ ກໍຮູ້ຈັກຄົນພານກໍບໍ່ໄປຫາ ເຮົາກໍບໍ່ຫາ ເຮົາກໍບໍ່ລົງ ກໍບໍ່ເວົ້າ ກໍບໍ່ປາກ ເຂົ້າວັດເຂົ້າວາ ມັນພານນີ້ບໍ່ແມ່ນພານອັນນັ້ນເດ້ ຄືຄົນພານແບບເທວະທັດ ບໍ່ແມ່ນພານໄປທົ່ວທີບ ໄປພານກັບພະພຸດທະເຈົ້າຢ່າງດຽວ ຈັກບໍ່? ກໍພານກັບພະອະລິຍະເຈົ້າຜູ້ເປັນປໍລະປັກກັບລາວຫັ້ນເທົ່ານັ້ນ. ຜູ້ອື່ນຄົນທຳມະດານີ້ ລາວບໍ່ໄດ້ໄປປານນັ້ນເດ້ ໄປເປັນຄົນພານນຳເດ້. ກັບຜູ້ທີ່ທຳມະດາ ຄັນເຊື່ອໃນສິ່ງທີ່ມັນດີຂອງເພິ່ນ ເຂົາກໍໄດ້ທຳມະ. ເຮົາມາວັດນີ້ຄືກັນ ຜູ້ມາພານ ບາງຄົນກໍມາພານໃຫ້ພໍ່ຈັ່ງຊີ້ນະ ໄປດີຕໍ່ເຈົ້າບໍ ດີຕໍ່ມອກທີຈັ່ງຊີ້ ເຫັນບໍ່? ມັນມອກທີຊິໄປວ່າລາວເປັນຄົນພານກໍບໍ່ໄດ້ອີກ ເຫັນບໍ່? ຕ້ອງໄດ້ເຂົ້າໃຈວ່າ ຍາພໍ່ນີ້ມີຄົນພານສະເພາະຍາພໍ່ ຍາພໍ່ກໍໄດ້ຕ້ອງພິຈາລະນາເອົາຜູ້ນັ້ນ. ວິທີແກ້ເຮັດຈັ່ງໃດບາດ? ກໍບໍ່ສົນໃຈ ບໍ່ວ່າ ໜຶ່ງ ບໍ່ສົນໃຈແລ້ວຍັງບໍ່ແລ້ວ ແນວຄິດຂອງເຮົາບໍ່ໃຫ້ມັນໄປຕິດພັນກັບລາວນີ້ແຫຼະ ມີແຕ່ແຜ່ເມດຕາ. ເຫັນໜ້າປຶບແລ້ວ ໂອ້ເນາະ ຂໍໃຫ້ລາວຈົ່ງມີຈະເລີນເດີ ລາວຈົ່ງຈະເລີນເດີ ລາວຢາກໃຫ້ລາວມາເວົ້າໃຫ້ເຮົາເດີ ຄິດໃນໃຈຊິໄດ້ ເລື່ອງນ້ອຍໆ ຍັງຊິເປັນຄົນພານຢູ່ບໍ່ເນາະ? ເປັນ ເປັນ ເຮັດໃຫ້ເຮົາຄິດເດ້ ນ້ອຍຫຼາຍກໍຕາມ ຄັນເຮັດໃຫ້ເຮົາຄິດ. ຄັນຖ້າເຮົາບໍ່ໄດ້ຄິດນຳລາວຫັ້ນ ຖືວ່າ ຄັນເປັນເຮົາອຸເບກຂາໄດ້ກໍ ມັນກໍແລ້ວໄປ ເຮົາກໍບໍ່ກ່ຽວ. ກໍມີຢູ່ທີ່ເພິ່ນ ພະພຸດທະອົງເພິ່ນຕັດໄວ້ວ່າ ພົບມິດດີ ສະຫາຍດີ ເພື່ອນດີ ພັກພວກດີ ອັນນີ້ດີນີ້ກໍມີຢູ່ ແຕ່ວ່າອັນສ່ວນຫຼາຍຫັ້ນກໍຖືກແລ້ວ ຍັງພໍເວົ້າແຜ່ເມດຕາໃຫ້ ເພາະວ່າມີຫຼາຍພະສູດຢູ່ ທີ່ເພິ່ນເວົ້າກ່ຽວກັບເລື່ອງອັນນີ້. ມັນກໍຢູ່ໃນປຶ້ມນີ້ເດ້ ແຕ່ວ່າເຖິງຂັ້ນຄົນ ອັນ ຄືກັນກັບເພິ່ນວ່າ ທຽບໃສ່ວ່າເອົາເລື່ອຍມາຕັດຂາຫັ້ນແຫຼະ ຖ້າຜູ້ໃດຄຽດແຄ້ນໃຫ້ໂຈນທີ່ມາເອົາເລື່ອຍມາຕັດຂາຫັ້ນ ບໍ່ແມ່ນລູກສິດຂອງພະພຸດທະອົງ ຈັ່ງຊັ້ນຊີ້ ກໍມີໃນພະສູດຄັກແນ່ເດ້. ມີ ຢູ່ນີ້ກໍມີ ນີ້ໃນປຶ້ມໃນສອນມີ ມັນຈະພໍກັບສຶກສາຢູ່ຕະຫຼອດເວລານັ້ນເອງ. ແຕ່ວ່າມີບາງອັນຫັ້ນກະສິ່ງທີ່ເຮັດບໍ່ໄດ້ກໍມີ ເຮົາຫັ້ນນະ ຄັນຜູ້ທີ່ເພິ່ນເຮັດໄດ້ ເພິ່ນສະຫຼະ 100% ແລ້ວ ອັນນັ້ນເພິ່ນເຮັດໄດ້ ເຮັດບໍ່ໄດ້ ເຮົາກໍມີແຕ່ຫຼີກເທົ່ານັ້ນແຫຼະ ມີແຕ່ຫຼີກ ແຜ່ເມດຕາໃຫ້ເຂົາແລ້ວກໍແລ້ວ. ເພິ່ນບໍ່ໃຫ້ບັງບຽດຕົນເອງ ບໍ່ໃຫ້ບັງບຽດຜູ້ອື່ນເດ້ ເພິ່ນວ່າ ນັ້ນແຫຼະ ເຂົາຊິວ່າຫຼົບໄດ້ ໃນທຳຂອງພະພຸດທະອົງ. ບາດນີ້ ບັນດິດຕານັນຈະເສວະນາ ເຮົາໃຫ້ຄົບບັນດິດ ບັນດິດນີ້ມັນແມ່ນໃຜ? ຕ້ອງຄິດອີກໄດ໋. ບັນດິດກໍຄືພວກຄູບາອາຈານ ອັນນັ້ນກໍອັນໜຶ່ງ ແຕ່ວ່າຄູບາອາຈານບາງອົງກໍມັນບໍ່ໄດ້ ເປັນ ຄົນອັນນ່າ ແກ່ທຳມະ ຜູ້ເພິ່ນມີສິນ ມີສິນ ມີທຳມະ ອັນນັ້ນກໍແມ່ນ ກໍແມ່ນເນາະ ແຕ່ວ່າມັນຍາກ ອັນນີ້ນະ ເວົ້າແທ້ໆ ຄັນເຮົາບໍ່ຄິດຕະຫຼອດເວລາ ເຮົາບໍ່ຮູ້ ເພິ່ນບອກໃຫ້ເລົ່າເອົາໄດ້ນະ ອະເສວະນາຈະພາລະນັງ ບັນດິດຕານັນຈະ ຄົນພານຢ່າຄົບເດີເນາະ ເຮົາກໍມາຄິດວ່າ ໂອ້ ຜູ້ນີ້ຄົນພານເຮົາບໍ່ ບັນດິດນີ້ເພິ່ນເປັນບັນດິດເຮົາບໍ່ ຈຶ່ງເປັນບັນດິດ ນ້ອຍ ເຈົ້າ ວ່າຈັ່ງໃດກໍ ເພິ່ນຮຽນຂັ້ນສູງເນາະ ເພິ່ນຈຶ່ງໄດ້ເປັນບັນດິດ ຮຽນຂັ້ນສູງ ບາງຄົນກໍເອົາມາຊ່ອຍຕົວເອງ ເຫັນບໍ່ ເອົາມາພຽງແຕ່ເປັນຂອງຕົວເອງນະ ຮຽນສູງເປັນຂອງຕົວເອງ ບໍ່ແມ່ນເປັນລັກສະນະບັນດິດ. ບັນດິດນີ້ສ່ວນມາກນີ້ເພິ່ນເອີ້ນເປັນຜູ້ຮູ້. ຄັນເປັນຜູ້ຮູ້ນີ້ເຮົາກໍຕ້ອງ ເວລາເຮົາຖາມເພິ່ນ ເພິ່ນກໍໃຫ້ຄວາມຮູ້ເຮົາໄດ້. ວລາເຮົາອາໄສເພິ່ນ ເຮົາຂັດຂ້ອງຈິດໃຈເລື່ອງຫຍັງຕ່າງໆ ເຮົາອາໄສເພິ່ນ ເພິ່ນກໍຊ່ອຍເຮົາໄດ້ ປຶກສາໄດ້ ປຶກສາໄດ້ ເພິ່ນໃຫ້ຄຳ ໃຫ້ຄຳ ແນະນຳໄດ້ ໃຫ້ຄຳແນະນຳ ມັນຈົບມັນດີໃຫ້ເຮົາ ມັນຈັ່ງເປັນບັນດິດໄດ້. ເວົ້າລວມແລ້ວແມ່ນພະຫູສູດຢູ່ໃນພະທຳວິໄນຂອງພຸດທະເຈົ້ານີ້ກໍຖືກຕ້ອງ ບັນດິດແທ້ໆ. ແລ້ວບັດນີ້ຕໍ່ໄປ ບັດນີ້ ປູຊາຈະປູຊະນີຍານັງ ການບູຊາຕໍ່ບຸກຄົນທີ່ຄວນບູຊາ. ບັດນີ້ຍຸກນີ້ກໍມີແຕ່ພະສົງຜູ້ປະຕິບັດດີປະຕິບັດຊອບ ກັບພໍ່ກັບແມ່ ແມ່ນບໍ່? ກັບຜູ້ມີຄຸນແກ່ເຮົາ ແມ່ນບໍ່? ບູຊາທີ່ຄົນທີ່ຄວນບູຊາ ຜູ້ໃດທີ່ມີຄຸນ ແລ້ວບໍ່ແມ່ນແຕ່ມີແຕ່ແນວນີ້ ສົມມຸດວ່າຄົນທີ່ ທີ່ເຄີຍມີປະຕິບັດບຸນຄຸນຕໍ່ເຮົາ ອັນນັ້ນມາເຮົາປະບໍ່ໄດ້ນະ ເຮົາຜູ້ທີ່ປະຕິບັດດີປະຕິບັດຊອບ ຢູ່ໃນສັງຄົມກໍຕາມ ຄືອີຕາທຳນີ້ ລາວເປັນອັນນີ້ນີ້ ເຮົາຊິບູຊາລາວໄດ້ບໍ່? ເຮົາບູຊາບໍ່ໄດ້ແລ້ວ. ຜູ້ເຮັດດີ ຜູ້ເຮັດດີກໍລາວກໍມີຢູ່ໃນປະທານາທິບໍດີ ລາວເຮັດເປັນບ້າ. ອັນນັ້ນກໍຈິດ ຢູ່ໃນຈິດເຮົານີ້ ເຮົາກໍຄິດວ່າ ໂອ້ ຜູ້ນີ້ມັນດີ ຜູ້ນີ້ບໍ່ດີ ມັນຢູ່ໃນຫັ້ນ ອັນບ່ອນວ່າບູຊາ ເຮົາຄວນບູຊາ ຄວນນັບຖື ເພິ່ນເອີ້ນ. ເພາະວ່າສິ່ງນີ້ເຮົາເຮັດນີ້ ເຮັດເພື່ອຫຍັງ? ໃຫ້ມັນຝັງຢູ່ໃນໂຕເຮົາ ເພື່ອເຮົາເອງ ເພື່ອເຮົາເອງ. ຜົນປະໂຫຍດນີ້ມັນໄດ້ແກ່ເຮົາ ແລ້ວກໍໄດ້ແກ່ຜູ້ອື່ນ ບໍ່ແມ່ນໄດ້ແຕ່ເຮົາຊື່ໆກໍບໍ່ໄດ້ນະ ຜົນປະໂຫຍດ ຕ້ອງມັນໄດ້ແກ່ເພິ່ນ ໄດ້ແກ່ໂຕ ໄດ້ແກ່ເຮົາ ໄດ້ແກ່ເພິ່ນ ແລ້ວຜົນປະໂຫຍດໃນປັດຈຸບັນ ແລະ ຜົນປະໂຫຍດໃນອະນາຄົດ ເຫັນບໍ່? ມັນຕ້ອງໄດ້ຄິດໄລ່ອັນນີ້ໄປນຳແຕ່ລະຄວາມ ແຕ່ລະຄວາມ ເຮັດນຳ. ຂໍອະນຸຍາດອາຈານເດີ ຊ່ອຍເດີ ເຈົ້ານາຍເຮັດບໍ່ໄດ້ ເວົ້າບໍ່ໄດ້ແລ້ວ ອັນໃດບໍ່ຖືກກໍຊ່ອຍເດີ. ອັນນີ້ເອຕະມັງຄະລັງອຸດຕະມັງ ໝາຍຄວາມວ່າເພິ່ນເວົ້າຢູ່ໃນກິດສາມຢ່າງນີ້ ເປັນມົງຄຸນອັນສູງສຸດເນາະ. ຕໍ່ໄປບັດນີ້ນະ ເຫັນບໍ່? ເອົາເລື່ອງຕໍ່ໄປ ເຂົ້າໃຈຢູ່ບໍ່? ຕັ້ງຢູ່ໃນປະເທດອັນສົມຄວນ ປະຕິຮູປະເທສະວາໂສຈະ. ຄົນພວກນີ້ຄັນຖ້າບໍ່ຢູ່ໃນປະເທດອັນສົມຄວນ ມັນກໍໄດ້ຍາກ. ສົມມຸດວ່າເຈົ້າຢູ່ນຳຄົນຂີ້ເຫຼົ້າເມົາຢາ ເຈົ້າບໍ່ກິນເຫຼົ້ານຳເຂົາ ເປັນແນວໃດ? ຢູ່ບໍ່ໄດ້ ຢູ່ບໍ່ໄດ້. ເຂົາເປັນໂຈນເນາະ ກຸ່ມໂຈນໝົດໝູ່ບ້ານຫັ້ນນະ ເຈົ້າບໍ່ເປັນໂຈນຜູ້ດຽວຢູ່ໄດ້ບໍ່? ບໍ່ໄດ້ ເຫັນບໍ່? ມັນເປັນຈັ່ງຊັ້ນນະ. ອັນນີ້ເພິ່ນເອີ້ນວ່າປະເທດທີ່ສົມຄວນ ບ່ອນເໝາະສົມກັບເຮົາ ທີ່ເຮົາຈັ່ງຈະຢູ່ໄດ້. ຢູ່ໃນນີ້ຍັງແມ່ນອັນນ່າ ຍັງແມ່ນການຢູ່ໃນປະເທດອັນສົມຄວນ. ປະເທດອັນສົມຄວນນີ້ ປະເທດທີ່ມີສາສະໜາຂອງເຮົານີ້ ສິ່ງທີ່ສົມຄວນທີ່ສຸດນັ້ນ ໝາຍຄວາມວ່າປະຕິບັດດີປະຕິບັດຊອບເນາະ ມີບາບມີບຸນ ມີຄຸນມີໂທດ ຮູ້ຈັກແຈ້ງໝົດເນາະ. ກຳມີແທ້ ເກີດມີ ແລະກະຕາຍມີ, ກຳມີ ບາບມີ ແລະກະບຸນມີ. ສ້າງບຸນໄດ້ບຸນ ສ້າງບາບໄດ້ບາບ ເຮົາຮູ້ຈັກແນວນັ້ນ. ຢູ່ໃນທີ່ເຮົາຢູ່ຫັ້ນໃດ໋ ຄັນເກີດວ່າເຮົາໄປເກີດຢູ່ໃນປ່າ ຢູ່ໃນຊົນນະບົດເດ້ ແຕ່ລະມື້ຕ້ອງຂ້າສັດຕັດຊີວິດ ທັງ ບໍ່ໄດ້ວ່າແຕ່ຜູ້ອື່ນນະ ແຕ່ເຮົານີ້ແຕ່ຍັງນ້ອຍ ຜູ້ໃດເກີດຢູ່ບ້ານນອກນີ້ກໍ ຫາປູຫາປາ ຫາປູຫາປາແຫຼະເນາະ ລ້ຽງປາກລ້ຽງທ້ອງ ຊັ້ນກໍບໍ່ໄດ້ກິນ ເຫັນບໍ່? ມັນເປັນຈັ່ງຊັ້ນ. ແຕ່ບັດນີ້ຄັນເຮົາເກີດຢູ່ຄົນທີ່ໃນເມືອງເນາະ ແລ້ວກໍມີອັນຈະກິນຢູ່ໃນຄອບຄົວແລ້ວນະ ເພິ່ນເອີ້ນວ່າມີຄວາມອຸດົມສົມບູນ ພໍຢູ່ພໍໄປແລ້ວ ບໍ່ໄດ້ຂ້າສັດ ມີແຕ່ໄປຕະຫຼາດຊື້ນັ້ນຊື້ນີ້ມາກິນເປັນປົກກະຕິ ບໍ່ໄດ້ເອົາສັດສາມາວາສິ່ງຫຍັງມາຂ້າ ອັນນັ້ນມັນກໍອັນນັ້ນໄປຢູ່ທີ່ຖືກຕ້ອງແມ່ນບໍ່ລະ? ທີນີ້ຜ່ານມາແຕ່ຍັງນ້ອຍເຮົາເປັນແລ້ວ ບັດນີ້ດຽວນີ້ເຮົາມາຢູ່ດຽວນີ້ ຢູ່ໃກ້ວັດໃກ້ວາ ຜູ້ໃດປະຕິບັດເອົາ ອັນນັ້ນກໍເປັນປະຕິຮູປະເທສະວາໂສ ສຳລັບຜູ້ນັ້ນເອງ ເຫັນບໍ່? ອັນນີ້ເປັນເລືອກໄດ້ຈັ່ງໃດນະ ຄັນບໍ່ເລືອກເອົາບໍ່ໄດ້ ຈັດເອົາ ຈັດໃສ່ ສະແຫວງຫາໃສ່ຕົວເອງວ່າຊັ້ນຊະ. ຢູ່ໃກ້ຄົນພານກໍຫຼີກອອກຈາກຄົນພານເນາະ ຢູ່ໃກ້ບັນດິດກໍຕ້ອງຊອກຫາບັນດິດແມ່ນບໍ່ລະ? ແລ້ວກໍຢູ່ໃນນີ້ກໍປະເທດໃດທີ່ມັນບໍ່ເໝາະສົມຢູ່ກັບເຮົາ ຖ້າເຂົາເກີດຫຼິ້ນການພະນັນຢູ່ຊຸມື້ ຊຸມື້ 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 ເຈົ້າບໍ່ໄປນຳເຂົາເປັນບໍ່ບັດນີ້? ເຂົາກໍຢູ່ຍາກແມ່ນບໍ່ລະ? ເຂົາກໍຢູ່ບໍ່ໄດ້. ບັດນີ້ນອກຈາກນັ້ນນະ ມີວັດບໍ່? ຄັນມີວັດມີວາບ່ອນໃດມີ ເຮົາກໍໄດ້ສະແຫວງຫາ ຢູ່ໄກປານໃດເພິ່ນກໍໃຫ້ໄປຫາບັນດິດຫັ້ນນະ ມັນຈັ່ງຊິໄດ້ ມັນກໍບໍ່ໄດ້ ພໍຊິໄດ້ຄວາມຮູ້. ເນາະ. ອັນນີ້ກະອະທິບາຍນີ້ບໍ່ແມ່ນຫຍັງໄດ້ ເວົ້າລວບໆໄປ ເພາະວ່າໃຫ້ເຮົາຮູ້ສຶກໂຕຕະຫຼອດເວລານະ. ບາດນີ້ ປຸບເພຈະກະຕະປຸນຍະຕາ ເນາະ ການເປັນຜູ້ມີບຸນໄດ້ທຳໄວ້ແຕ່ປາງກ່ອນ. ຢ່າລືມວ່າພວກເຮົານີ້ຄັນບໍ່ມີບຸນ ມັນບໍ່ໄດ້ມາວັດໃດ ຄັນເຮົາບໍ່ໄດ້ມີບຸນເກົ່າ ລ້ວນແລ້ວແຕ່ມີບຸນເກົ່າ. ເບິ່ງແມ້ ຄົນໝົດບ້ານໝົດແຜ່ນດິນ ມີແຕ່ເລັກໆນ້ອຍໆ ສ່ຳນີ້ລະມາວັດມາວາ ມາເຮັດບຸນ ມາສ້າງບຸນສ້າງກຸສົນ. ອັນນີ້ເພິ່ນກະໃຫ້ເຂົ້າໃຈວ່າ ສິ່ງທີ່ເຮົາເຮັດນີ້ມັນຖືກຕ້ອງ ແມ່ນບໍ່? ມັນເປັນສຳມາທິດຖິ ເຮົາກະຝຶກເອົາ ເຮັດເອົາຫັ້ນນະ. ສິ່ງໃດທີ່ມັນບໍ່ຖືກຕ້ອງ ເຮົາບໍ່ເຮັດ ເພິ່ນວ່າ. ອັດຕະສະມາປະນິທິຈະນີ້ ການຕັ້ງຕົນໄວ້ຊອບ ເຂົ້າໃຈບໍ່ອັນນີ້ນະ? ການຕັ້ງຕົນຊອບ ປະຕິບັດຊອບ ເຮັດດີ ທຳດີ ທຳດີ. ເຂົ້າໃຈຢູ່ ຂ້ານ້ອຍ ເຂົ້າໃຈຢູ່ເນາະ ຂ້ານ້ອຍເຂົ້າໃຈຢູ່. ປະຕິບັດຕົນໄວ້ຊອບ ແຕ່ຄົນອື່ນຊິເຂົ້າໃຈ ບໍ່ແມ່ນວ່າເຂົ້າໃຈ ແມ່ນເຂົ້າໃຈ ເວລາເວົ້າໃນນີ້ກໍບໍ່ຖືກ ໃຫ້ມັນຢູ່ນຳເຮົານະ ໃຫ້ມັນຢູ່ນຳເຮົາ. ປະຕິບັດຕົນ ຕັ້ງຕົນໄວ້ຊອບ ໝາຍຄວາມວ່າຕັ້ງຈິດ ຕັ້ງຈິດໄວ້. ຄັນເຮົາບໍ່ຕັ້ງ ເຮົາກໍເຜີແມ່ນບໍ່? ເຮົາເຜີ. ສົມມຸດວ່າມື້ນີ້ຄືເຮົາຮັກສາສິນ ຍາພໍ່ມັກເວົ້າເລື້ອຍໆ ຕື່ນເຊົ້າລຸກມາປຶບນີ້ ຕັ້ງຈິດໄວ້ໃຫ້ຊອບນີ້ ໝາຍຄວາມວ່າ ສາທຸ ມື້ນີ້ຕັ້ງແຕ່ບັດນີ້ໄປຮອດມື້ແລງຕອນຄ່ຳຕອນນອນ ຜູ້ຂ້າຊິຮັກສາສິນໃຫ້ໄດ້ທັງຫ້າຂໍ້ ໜຶ່ງ ບໍ່ຂ້າສັດ ສອງ ບໍ່ລັກຊັບ ສາມ ບໍ່ປະພຶດຜິດໃນກາມ ສີ່ ບໍ່ເວົ້າຂີ້ຕົວະ ຫ້າ ບໍ່ເວົ້າ ອັນນ່າ ບໍ່ກິນເຫຼົ້າເມົາຢາ. ບໍ່ ບັດນີ້ຄ່ຳມາແລ້ວ ເຮົາມາກວດຄືນ ເຮົາຕັ້ງໃຈໄວ້ແລ້ວເດ ເຮົາເຮັດໄວ້ແລ້ວເດ ເຮົາໄດ້ຫຍັງ ຂໍ້ຈັກຂໍ້ບໍ່? ຄັນຖ້າເຮົາບໍ່ຕັ້ງໃຈ ເຮົາບໍ່ຮູ້ຈັກຊ້ຳວ່າເຮົາເຮັດຜິດເຮັດຖືກຂໍ້ໃດ ເຫັນບໍ່? ເຮົາມາຄິດຄືນຫຼັງແລ້ວ ໂອ້ ໝົດມື້ມື້ນີ້ເຮົາຜິດຢູ່ບ່ອນໃດນໍ ຢູ່ໃນຫ້າຂໍ້ ອັນນັ້ນເພິ່ນເອີ້ນຕັ້ງຈິດໄວ້ກ່ອນ. ສົມມຸດວ່າຊິມາບຸນ ມາເຮັດບຸນສິນກິນທານເນາະ ມາວັດມາວາ ເຮົາກໍຕັ້ງໃຈໄວ້ແລ້ວ ເຮົາຈັ່ງໄດ້ມາ ແມ່ນບໍ່? ແມ່ນບໍ່? ຕັ້ງຈິດໄວ້ກ່ອນ. ແລ້ວບັດນີ້ ຈຸດປະສົງບັດນີ້ ພະພຸດທະເຈົ້າຢາກໃຫ້ເຮົາເຮັດຫຍັງ? ເພິ່ນຊ່ອຍເຮົານີ້ ເພິ່ນບໍ່ໄດ້ເອົາຫຍັງຈັກແນວເດ້ ເປັນຄົນເປັນອັນນ່າ ມະຫາກະລຸນາທິຄຸນໃຫ້ເຮົາຊື່ໆເດ້. ແມ່ນເພິ່ນຢາກໃຫ້ເຮົານີ້ອອກຈາກກອງທຸກອັນນີ້ ຊຶ່ງທີ່ເພິ່ນອະທິບາຍໄປແລ້ວ. ເຮົາກໍມາຕັ້ງໃຈວ່າ ໂອ້ ພະພຸດທະເຈົ້າເພິ່ນເວົ້າແນວນີ້ ເຮົາຊິຕັ້ງໃຈເອົາໃຫ້ໄດ້. ທີ່ເວົ້າເລື່ອງອັນນັ້ນ ຕັ້ງຄວາມຕັ້ງໃຈໄວ້ຊອບ. ອັດຕະສະມາປະນິທິຈະ ການຕັ້ງຕົນໄວ້ຊອບ. ຢູ່ໃນນີ້ມັນເປັນນຳ ເປັນຄຳອັນນັ້ນນຳ ຢູ່ໃນອາຈານເພິ່ນອະທິບາຍວ່າ ເປັນຄຳປາດຖະໜານຳ. ແຕ່ວ່າຄັນເວົ້າເລື່ອງຄຳປາດຖະໜານີ້ ຄັນເວົ້າແນວນີ້ບໍ່ຖືກ. ເພິ່ນເອີ້ນໃຫ້ຕັ້ງໃຈໄວ້ຊອບ ຖືກກວ່າ. ແຕ່ວ່າເຮົາຕັ້ງໃຈ ສົມມຸດວ່າດຽວນີ້ ເຮົາຊິເອົາໂສດາບັນໃຫ້ໄດ້ ຍົກຕົວຢ່າງ ໂສດາບັນມີຫຍັງແດ່? ກໍມີສັງໂຍດ 10 ປະການເນາະ. ນັ້ນນະ ແລ້ວວັນນີ້ເຮົາລະໃຫ້ໄດ້ສາມເນາະ ໃຫ້ໄດ້ສາມ ສາມອັນນັ້ນນະ ແມ່ນຫຍັງພໍກຽດ? ໂສດາບັນ ໂສດາບັນ ຄຸນສົມບັດຂອງໂສດາບັນ. ມັນກໍມີຫຼາຍຢ່າງເດ້ ຂ້ານ້ອຍ ອະລິຍະສັດສີ່ນີ້ກໍເປັນຄຸນສົມບັດຂອງອັນນັ້ນ ແລ້ວກໍໃນສາມຢ່າງ ສັງໂຍດເບື້ອງຕ່ຳ ສັກກາຍະທິດຖິ ວິຈິກິດສາ ສີລະປະຕະປະລາມາດ ໃນສາມຢ່າງນີ້ ໃນທຳມະດາມັນມີຫ້າຂໍ້ ແຕ່ວ່າເພິ່ນໃຫ້ເອົາສາມຢ່າງນີ້ ກໍເປັນໂສດາບັນໄດ້. ຕ້ອງໃຫ້ຮູ້ວ່າ ຄວາມຈິງແລ້ວໝາຍຄວາມວ່າເລື່ອງສັງໂຍດນະມີຢູ່ 10 ຢ່າງ 10 ຢ່າງ ອັນເບື້ອງສູງ 10 ຢ່າງ ແລ້ວບັດນີ້ເບື້ອງຕ່ຳ ຕ່ຳສຸດນີ້ແມ່ນ ສັກກາຍະທິດຖິ ວິຈິກິດສາ ສີລະປະຕະປະລາມາດ. ສັກກາຍະທິດຖິເຂົ້າໃຈບໍ່ແມ່ນຫຍັງ? ບໍ່ຮູ້ແຫຼະ ຄັນເຂົາເຈົ້າເວົ້າບໍ່ ແປ ສັກກາຍະທິດຖິ ອາຈານ ຄວາມເຫັນຕົວຕົນເປັນຕົວເອງນີ້ ເປັນເຮົາເອງນີ້ ອັນນີ້ມັນຂຶ້ນກັບຕົວຂໍ້ມານະເບື້ອງສູງ. ແຕ່ເຮົາຖືວ່າເຮົາເປັນເຮົາ ໂຕເຮົານີ້ ຄືກັນກັບເນຕັງມະມະ ເນໂສມະສະມິ ມັນນະ ເນໂສອັດຕາ. ເວົ້າໂຕນີ້ກ່ອນແມ່ ໂດຍ ຈັ່ງວ່າອັນນີ້ມັນຄືກັນກັບໂຕນີ້. ເວົ້າໂຕນີ້ ບໍ່ໃຫ້ຖືວ່າຕົວຕົນເປັນໂຕຕົນ. ສັກກາຍະທິດຖິນີ້ເວົ້າເລື່ອງກາຍ. ກາຍ ຮູ້ຈັກບໍ່? ກາຍນີ້ ກໍກາຍໂຕ ກາຍໂຕເຮົານີ້ ແຫຼະ ກາຍເຮົາເອງນີ້ແຫຼະ ໂຕເຮົາເອງ. ເຂົ້າໃຈບໍ່? ຄັນສັກກາຍະທິດຖິເວົ້າເລື່ອງກາຍນີ້ ກາຍຂອງເຮົານີ້ມັນ ໂຕເຮົາ ມັນແມ່ນເຮົາບໍ່? ມັນບໍ່ແມ່ນຂອງເຮົາ. ຄືກັບຂັນຫ້າ ໃຫ້ເຂົ້າໃຈວ່າກາຍນີ້ແມ່ນເປັນປະຕິກູນ ແມ່ນບໍ່? ຢູ່ໃນຫັ້ນນະ ບໍ່ແມ່ນຂອງເຮົາ ຍັງເປັນປະຕິກູນ ເປັນທາດ ມີສີ່ຢ່າງຢູ່ໃນຫັ້ນ ແລ້ວກໍມີອາກາສະທາດ ແລະ ວິນຍານະທາດມາ ມັນຍາວເນາະ ຂ້ອຍນະ ມັນລາມໄປເຮັດບໍ່ ກໍລາມໄປ ເຂົ້າ ມາເກາະກາຍ. ອັນນັ້ນລະໝາຍຄວາມວ່າ ທາດດິນ ທາດນ້ຳ ທາດໄຟ ທາດລົມ ແລະ ອາກາດ ມັນປະກອບກັນເຂົ້າ ມັນຈັ່ງເປັນກ້ອນເປັນໜ່ວຍຄືເຮົາຢູ່ປັດຈຸບັນ. ມີເຮົາຢາກໄປໄດ້ມາໄດ້ ຕີງໄດ້ ມີຫຍັງ ມັນອາກາດສະທາດມັນເສີມເຂົ້າມາອີກ. ແລ້ວບັດນີ້ມັນລົມມັນຫຍັງມັນແລ່ນມັນດີຢູ່ນີ້ແມ່ນວິນຍານະທາດເປັນຜູ້ຄຸ້ມຄອງໄວ້ຮ່າງກາຍເຮົານີ້ນະ. ເພາະສະນັ້ນເຮົາຮູ້ຕະຫຼອດເວລາວ່າອັນນີ້ມັນບໍ່ແມ່ນຂອງເຮົານະ ກາຍຂອງເຮົານີ້ມັນເປັນທາດດິນທາດນ້ຳທາດໄຟຊື່ໆ ເຫັນບໍ່? ເວລາມັນເຈັບນີ້ກໍ ໂອ້ ມັນເຈັບ ອັນນີ້ກໍບໍ່ແມ່ນຂອງເຮົາເນາະ. ມັນບໍ່ແມ່ນວ່າບໍ່ແມ່ນຂອງເຮົາຊື່ໆ ເຮົາຕ້ອງພິຈາລະນາເດ້ ເພາະມັນເຈັບເດ້ ເຮົາເຈັບເດ້ເນາະ. ກໍຕ້ອງໄດ້ພິຈາລະນາວ່າມັນເຈັບນີ້ມັນເຫດປັດໄຈອັນໃດ ຍ້ອນວ່າດຽວນີ້ມັນຄືເຮົາຜູ້ເຖົ້າແລ້ວມັນກໍໂຄະແລ້ວ ມັນໂຄະແລ້ວ ມັນລຸຍ ມັນຫ້ຽນໄປໝົດສູ່ອັນແລ້ວ ແລະ ອັນນີ້ມັນເປັນທຳມະຊາດແມ່ນບໍ່? ໃຫ້ເຂົ້າໃຈຕົວນີ້ວ່າມັນເປັນທຳມະຊາດ ສັກກາຍະທິດຖິ. ແລ້ວເພາະເວົ້າບໍ່ລະອຽດໄດ້ນີ້ ມີປຶ້ມຈົດໄວ້ຮຽບຮ້ອຍ ແຕ່ວ່າບໍ່ໄດ້ອອກມາໃຊ້ ເວົ້າໃຫ້ມັນເຂົ້າໃຈ ເຂົ້າໃຈສ່ຳໃດກໍເວົ້າໄປນຳສ່ຳນັ້ນ. ຍາມໃດຊິເອົາມາເດີ. ບໍ່ເວົ້າ ອັນນັ້ນມັນຂອງໃຜຂອງມັນ ແຕ່ວ່າມັນໄດ້ໃນໂຕນີ້ ມັນໄດ້ສ່ຳນັ້ນ. ຄັນຍັງພໍຊິເວົ້າເລື່ອງທາດນີ້ ຕ້ອງເວົ້າເລື່ອງຂັນຫ້າກ່ອນ ຂ້ານ້ອຍ ຕາມຂ້ານ້ອຍ ຂໍໂທດ. ໂອ້ຍ ຢ່າເວົ້າແນວນັ້ນ ອັນນີ້ມັນເວົ້າເລື່ອງອັນນີ້ນະ ໂຕນີ້ນີ້ມາເວົ້າອະທິບາຍເລື່ອງນີ້ນະ ມັນຊິຍາວໄປ ສັກກາຍະທິດຖິນີ້ນະ ຂັນຫ້າກໍມັນຮູ້ຈັກກັນຢູ່ແລ້ວ. ແລ້ວບັດນີ້ສັກກາຍະທິດຖິນີ້ມັນກໍເວົ້າເລື່ອງກາຍເນາະ. ບັດນີ້ວິຈິກິດສາຫັ້ນ ຄວາມເຊື່ອຖືນະ ເຊື່ອວ່າບຸນມີບາບມີເນາະ ເຮັດຫຍັງມີ ເຫັນບໍ່? ຄັນໄປຫຼົງ ມັນຫຼົງວ່າສາສະໜາອື່ນນະ ໄປນຳສາສະໜາອື່ນນະ ຂ້າສັດບໍ່ບາບບໍ່ ກິນດິບກິນແດງ ເຮັດໄປກໍດີ ອັນນັ້ນມັນ ເປັນອາຫານລ້ຽງຊີບບໍ່? ເປັນອາຫານລ້ຽງຊີບຄືເຂົາເຮັດນະ ຄ້ອນຕີຫົວແກະຫົວແບ້ ໄປເບິ່ງຢູ່ໃນໂຊຊຽວ ໂອ້ຍ ພໍເບິ່ງບໍ່ອອກ ລາງເທື່ອກໍ ລາງເທື່ອໃຈວູບ ຂ້ອຍບໍ່ໄດ້ໄປເບິ່ງ ບໍ່ເບິ່ງແລ້ວ ພວກນັ້ນບໍ່ເບິ່ງ ຈິດຕົກແລ້ວບໍ່ເບິ່ງແລ້ວໜ້ອຍ ຈິດຕົກນະ ຄັນໄປພໍ້ໄປເຫັນນະ. ເຫັນເຂົາຂາຍຢູ່ໃນຕະຫຼາດ ຂ້ານ້ອຍ ມີຫົວງົວ ມີຫົວຄວາຍຕັ້ງຢູ່ ຂ້ານ້ອຍຍັງຕົກໃຈ ຫົວໃຈຕົກບຳໆ ພຸ້ນນະ ປາດໂທ້ ບໍ່ຄືແຕ່ເກົ່າວ່າ ຈິດໃຈເປັນຢ້ານກົວ ຢ້ານຈັ່ງໃດ. ແຕ່ກ່ອນນີ້ມາເຫັນຄົນຕາຍນອນຢູ່ໃນໂລງນັ້ນຫຍັງ ມາເຫັນຕົກວູບໄປ ຈິດຕົກຂະໜາດ ມັນເຮົາບໍ່ເຄີຍເດ້ ບັດຮຽນຮູ້ປັດຈຸບັນແລ້ວ ບໍ່ຮູ້ຊື່ໆ ມື້ໃດໄປຫັ້ນ ບໍ່ໄດ້ໄປພິຈາລະນາບໍ່ໄດ້ ມັນຄິດນຳຢູ່ນະ ຄິດໄປຕ້ອງພິຈາລະນາວ່າ ໂອ້ ເຮົາກໍຈະຕ້ອງນອນແບບນີ້ແຫຼະ ມື້ໜຶ່ງ ແລ້ວບໍ່ໃຫ້ຄິດນຳອື່ນແມ່ນບໍ່? ຄັນເຮົາເວົ້າແນວນັ້ນແລ້ວ ມັນກໍບໍ່ຄິດແນວອື່ນແມ່ນບໍ່? ບັດນີ້ສີລະປະຕາປະມາດ ກໍແມ່ນສິນຫັ້ນແຫຼະ ສິນເຮົານີ້ແຫຼະ ບໍ່ໃຫ້ປະມາດໃນສິນ ເຫັນບໍ່? ທັງໝົດຫັ້ນນະ ອັນນີ້ສາມຂໍ້ນະ ສາມຂໍ້ແມ່ນສັງໂຍດເບື້ອງຕ່ຳ ເປັນຄຸນສົມບັດຂອງໂສດາບັນ ໄດ້ໂສດາບັນນັ້ນແມ່ນຕ້ອງໂຕນີ້ເຂົ້າເລິກໃນຕົນໃນໂຕຂອງເຮົາຫັ້ນ ເຫັນບໍ່? ຈັ່ງໃດໃນສະໝອງໃນຈິດຂອງເຮົາ ມັນຝັງໄປຕະຫຼອດເວລາວ່າສິ່ງນີ້ນະ ເຮົາບໍ່ເຊື່ອອີກວ່າໝໍດູ ໝໍເດົາ ໝໍໂຫນ ແມ່ນຫຍັງຕ່າງໆ ບໍ່ເຊື່ອອີກຈັກດີ້ໃດ ບໍ່ໄດ້ກ່ຽວຈັກດີ້ລະ ຄັນໄດ້ໂສດາບັນນະໝົດເລີຍ. ຜູ້ໃດເຮັດໂລໂລເລເລ ເຮັດບໍ່ດີກໍໜີໄປໂລດແລ້ວ ທີ່ວ່າອັນນັ້ນມັນດີ ອັນນີ້ມັນດີ ທີ່ສິ່ງທີ່ບໍ່ຖືກຕ້ອງຕາມທຳນອງຂອງທຳ ແມ່ນບໍ່ໄດ້ເອົາຈັກດີ້. ເພິ່ນເອີ້ນຍອມຕາຍໄດ້ ຍອມຕາຍໄດ້ ຖ້າເສຍສິນ ເປັນຊັ້ນໃດ ເພິ່ນຂັ້ນໂສດາບັນເປັນອັນນັ້ນແຫຼະ ແຕ່ວ່າສິນເປັນເອກເປັນເລີດຢູ່ນະ ເປັນຮອງຮັບໃນສິ່ງທີ່ເພິ່ນປະຕິບັດເນາະ. ອັນນີ້ກໍເປັນກິດສາມຢ່າງນີ້ເປັນມຸງຄຸນອັນສູງສຸດ. ແລ້ວບັດນີ້ ພະຫູສັດຈັນຈະ ພະຫູສັດຈັນຈະ ການເປັນຜູ້ໄດ້ຍິນໄດ້ຟັງຫຼາຍ. ສິ່ງນີ້ຄັນເຮົາຢາກຮູ້ ເຮົາຢາກໄດ້ ເຮົາກໍຕ້ອງໄດ້ ຈຳເປັນຕ້ອງຟັງຕະຫຼອດ. ນອນກໍຢູ່ໃນນີ້ ແມ່ນກໍຢູ່ນີ້ ຄັນເຮົາຢາກໄດ້ປັນຍາ ໄດ້ຄວາມຮູ້ນີ້ນະ ເປັນຈັ່ງຊັ້ນ. ສິບປັນຈະ ການມີສິລະປະວິທະຍາ. ພວກທີ່ມີສິລະປະ ມີວິທະຍາ ມີການເຮັດອັນນັ້ນອັນນີ້ເນາະ ເຮັດວຽກເຮັດງານທີ່ມັນຖືກຕ້ອງຕາມທຳນອງຄອງທຳ ອັນນັ້ນເພິ່ນເອີ້ນຄົນມີສິລະປະວິທະຍາ. ມາຄືກັນກັບເຮັດນຳວັດນຳວານີ້ກະອອກແບບບໍ ເຮັດນັ້ນອັນນີ້ບໍ ຄວັດລິງຄວັດລາຍ ມີຫຍັງຕ່າງໆບໍ ຄືອາຈານເພິ່ນພາເຮັດຢູ່ປັດຈຸບັນນີ້ເນາະ. ອັນນີ້ເພິ່ນເອີ້ນເປັນຜູ້ມີສິລະປະ ມີວິທະຍາ ແລະ ຍັງແກ້ໄຂບັນຫາທີ່ມັນມີບັນຫາ. ຄົນຜູ້ນັ້ນຈັ່ງເປັນຜູ້ດີວ່າຊັ້ນຊະ ຈຶ່ງເປັນຢູ່ໃນມົງຄຸນ 38. ບາດນີ້ ວິນະໂຍຈະ ສຸສິກຂິໂຕ ວິໄນທີ່ສຶກສາດີແລ້ວ. ຂໍ້ປະຕິບັດຂອງເຮົານີ້ ບໍ່ແມ່ນພະເດ້ຖືວິໄນ ເຂົ້າໃຈແນວນັ້ນເດີ. ວິໄນນີ້ນະ ຄວາມໝາຍຂອງວິໄນນີ້ກວມລວມໄປໝົດຫັ້ນແຫຼະ ອອກຕົນຍາດໂຍມໝົດທຸກຄົນ ໝົດທຸກຄົນຫັ້ນແຫຼະ. ຄົນບໍ່ມີວິໄນມັນກໍເກເລແຫຼະ. ມັນເກເລແຫຼະ. ມັນກໍຈຳວ່າບໍ່ ແລ້ວວັນນີ້ເຮົາສຶກສາເບິ່ງວ່າ ວິໄນທີ່ເຮົາເຮັດນີ້ ເຮົາໄປປະຕິບັດທີ່ຖືກຕ້ອງ ເຮົາໄປພໍ້ສິ່ງໃດສິ່ງໜຶ່ງ ຄັນເຮົາຈື່ໄດ້ຄຳນີ້ນະວ່າ ວິນະໂຍຈະ ສຸສິກຂິໂຕ ໂອ້ ວິໄນທີ່ສຶກສາດີແລ້ວ ເຮົາຊິບໍ່ເຮັດຜິດອີກ ເຫັນບໍ່? ເພາະສະນັ້ນເພິ່ນໃຫ້ເລົ່າເອົາໄດ໋ ອັນນີ້ 38 ມົງຄຸນ 38 ເພິ່ນໃຫ້ເລົ່າເອົາ ໃຫ້ເລົ່າແລ້ວໃຫ້ແປໃຫ້ໄດ້ໝົດ. ເຄີຍເລົ່າບໍ່? ຜູ້ໃດໄດ້ບໍ່? ບໍ່ທັນໄດ້ອ່ານຈັກເທື່ອ. ຫາກະໄດ້ຟັງມື້ນີ້ແຫຼະ. ຫາບໍ່ໄດ້ ອັນນີ້ໄດ້ນີ້. ພະເພິ່ນນີ້ໄດ້ທຸກອົງເດ້ ເພາະເພິ່ນສູດຢູ່ນະ ໄດ້ສູດອັນມົງຄຸນ ເວລາເພິ່ນສູດມົງຄຸນນັ້ນນະ ສູດມົງຄຸນ ສູດຫົດນ້ຳ ສູດຫຍັງນີ້ ປະອັນນີ້ບໍ່ໄດ້ນະ. ແຕ່ວ່າສູດກະລາງເທື່ອກະເປັນນົກແກ້ວນົກຂຸນທອງ ພະກະດີ ບໍ່ໄດ້ຮູ້ເດ້ ບໍ່ໄດ້ແປ. ບໍ່ໄດ້ແປ ບໍ່ໄດ້ຮູ້. ຍາພໍ່ນີ້ໃຝ່ຫາຕັ້ງແຕ່ບວດໃໝ່ໆພຸ້ນນະ ມາສຶກສາເບິ່ງອັນນີ້ນະ ມາເພິ່ນເວົ້າມັນເປັນແນວໃດ ກະເລີຍມາເອົາມາສຶກສາເບິ່ງ. ບາດນີ້ຮອດໃສແລ້ວ? ຮອດຂໍ້ໃດແລ້ວ? ວິໄນທີ່ສຶກສາດີແລ້ວ. ວິໄນສຶກສາດີແລ້ວ. ອັນນີ້ເຮົາກໍພິຈາລະນາເອົາເດີ ສຸພາສິຕາຈະຍາວາຈາ ວາຈາທີ່ເປັນສຸພາສິດ ນີ້ເນາະ. ບາດນີ້ມັນຢູ່ໃນໃສ ວາຈາສຸພາສິດ? ມັນກໍຢູ່ໃນສຳມາວາຈາ ແມ່ນບໍ່? ສຳມາວາຈາ ຢູ່ໃນນີ້ມັນກວມລວມເຂົ້າຢູ່ໃນມັກມີອົງແປດມາໄດ້ ລືມອະທິບາຍເບື້ອງຕົ້ນໃຫ້ຟັງ. ແຕ່ວ່າກໍພິຈາລະນາເອົາເດີ ມັນມາຮອດທີ່ແລ້ວ ໃຫ້ຄົ້ນຄວ້າເອົານະ. ຢູ່ໃນສຳມາວາຈາ ສຳມາວາຈາມີຈັກຂໍ້? ສີ່ຂໍ້. ໄປພຸ້ນແລ້ວ ບາດນີ້ໄປພຸ້ນແລ້ວ ແມ່ນບໍ່? ສຳມາວາຈາກໍມີແຕ່ຂໍ້ໜຶ່ງ ມັນມີສີ່ຂໍ້ຄືເກົ່າ ມີອັນວັກ ມັນມີອັນນັ້ນ ອັນນັ້ນເດ້ ອະລິຍະມັກມີອົງແປດ ຂໍ້ທີສາມ. ຍະສິດຂໍ້ທີສາມ. ຈື່ບໍ່ບາດນີ້? ກໍບໍ່ເວົ້າຕົວະເນາະ ບໍ່ເວົ້າສໍ່ສຽດ ບໍ່ເວົ້າຄຳຫຍາບ ບໍ່ເວົ້າໂລເລເນາະ. ເຫັນບໍ່? ຢູ່ໃນນີ້ ບາດນີ້ແຕ່ລະມື້ນີ້ເຮົາຄິດບໍ່ບາດນີ້ ຄັນເຮົາຢູ່ໃນອັນມົງຄຸນ 38 ນີ້ ເຮົາຄິດບໍ່ ມື້ນີ້ເຮົາເວົ້າຄຳຫຍາບມີຫຍັງແດ່? ເຮົາເວົ້າຂີ້ຕົວະມີບໍ່ເນາະ? ເຮົາເວົ້າສໍ່ສຽດມີບໍ່? ມັນຄິດຢູ່ໃນໃຈນີ້ ເຮົາບໍ່ຮູ້ສຶກໂຕເລີຍວ່າມັນເປັນ ຄັນຖ້າເຮົາບໍ່ຈື່ ຄັນເຮົາບໍ່ຈື່ ແມ່ນບໍ່ແມ່ຄຳ? ອັນນີ້ຍາພໍ່ມັນເປັນອັນນັ້ນແຫຼະ ຄັນເຮົາບໍ່ຈື່ນີ້ ມັນເປັນໄປໂດຍທີ່ບໍ່ຮູ້ສຶກໂຕ. ລາວເຮົາແປນີ້ ລາງຄົນບໍ່ຮູ້ຈັກ ບໍ່ເຂົ້າໃຈພາສາໄທເດ້. ພາສາໄທເພິ່ນເວົ້າເພີ້ເຈີ້ວ່າຫຍັງນີ້ ລາວເຮົາບໍ່ໃຫ້ຂີ້ຕົວະ ບໍ່ໃຫ້ເວົ້າຍຸຍົງໃຫ້ແຕກກັນ ບໍ່ໃຫ້ເວົ້າຄຳຫຍາບ ບໍ່ໃຫ້ເວົ້າຄຳບໍ່ມີປະໂຫຍດ ລາວເຮົາເວົ້າແປໄປຈັ່ງຊັ້ນ. ອັນນີ້ເພິ່ນເອີ້ນເປັນສຸພາສິດເນາະ ມັນເປັນອັນປະເສີດ ຄັນຖ້າເຮົາໄດ້ ສຸພາສິຕາຈະຍາວາຈາ ອັນນີ້ເປັນມົງຄຸນອັນສູງສຸດ ເພິ່ນວ່າສາມຢ່າງນີ້. ບາດນີ້ ມາຕາປິຕຸອຸປະຖານັງ ການບຳລຸງລ້ຽງມານດາບິດາ ເຫັນບໍ່? ອັນນີ້ມັນຢູ່ໃນໃສ? ການບຳລຸງລ້ຽງມານດາບິດາ. ແຕ່ວ່າອັນນີ້ເຮົາ ມັນຢູ່ໃນອັນນ່າ ການເບິ່ງແຍງລ້ຽງດູພໍ່ແມ່ນີ້ ເຮົາຕ້ອງໄດ້ເອົາໃຈໃສ່ ມັນຈຶ່ງເປັນມົງຄຸນ ແມ່ນບໍ່? ອັນນີ້ບຳລຸງລ້ຽງດູມານດາບິດານີ້ ໝາຍຄວາມວ່າ ຄັນເວົ້າຄືເຮົາລົມກັນເບື້ອງຕົ້ນວ່າ ອາເມລິການີ້ມັນ ພໍ່ແມ່ບໍ່ມີບຸນຄຸນ ມີຫຍັງຕ່າງໆ ມັນບໍ່ໄດ້ນະ ມັນບໍ່ໄດ້ຖືກນະ. ພໍ່ແມ່ບໍ່ມີບຸນຄຸນ ມີແຕ່ລ້ຽງເຮົາຊື່ໆ ຊີ້ ລ້ຽງເຮົາແລ້ວກໍເຮົາໄປລ້ຽງລູກເຮົາຕໍ່ເນາະ ລ້ຽງໃຫ້ສັງຄົມ ມີໜ້າທີ່ ເຂົາເອີ້ນເຮັດຕາມໜ້າທີ່. ອັນຢູ່ບ້ານເຮົາ ລ້ຽງໃຫ້ສັງຄົມ ເດັກນ້ອຍກໍເປັນຄືກັນ ກໍບໍ່ໄດ້ເບິ່ງພໍ່ແມ່ຄືກັນ. ກໍມີຢູ່ ມີສ່ວນໜຶ່ງ ສ່ວນໜຶ່ງ ແຕ່ສ່ວນຫຼາຍກໍແມ່ນມີ ຄືນີ້ສ່ວນຫຼາຍເຂົາກໍເອົາໃຈໃສ່ນຳພໍ່ແມ່ຢູ່ ແຕ່ວ່າເລື່ອງສັງຄົມມັນພາໄປນະ ອັນນັ້ນມັນກໍແກ້ຍາກ ເພາະວ່າເພິ່ນກໍຍັງບອກວ່າດຽວນີ້ ປີນີ້ມັນ 2568 ແລ້ວແມ່ນບໍ່? 69 ແລ້ວ ປີນີ້ 69 ແລ້ວ ຄັນ 2569 ສາສະໜາເຮົານີ້ ເພິ່ນກຳນົດໃຫ້ຮອດລະ 5000 5000 ອັນນັ້ນບໍ່ແມ່ນ ອັນນັ້ນນະ 5000 ອັນ 5000 ແລ້ວ ດຽວນີ້ໄດ້ 2000 ປາຍນະ ແຕ່ຍັງເຫຼືອແຕ່ 2000 ປາຍ ເຫຼືອ 2000 ປາຍ ບາດນີ້ໃນ 2000 ປາຍນີ້ ມັນງ່ຽງໄປໃສ່ເບື້ອງຄ້ອຍແລ້ວ ມັນບໍ່ໄດ້ຢູ່ໃນຫວ່າງກາງເດ້ ເຫັນບໍ່? ຄັນຫວ່າງກາງກໍ 2500 ແມ່ນບໍ່? ອັນນີ້ມັນກາຍໄປແລ້ວເດ້ ມັນຄ່ອນໄປແລ້ວ ຄ່ອນໄປແລ້ວ ຄ່ອນໄປແລ້ວ ມັນກໍນັບມື້ນັບໝົດໄປ ໝົດໄປ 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 ເຮົາກໍຮຽນໄປ ຮຽນໄປ ຄັນຖ້າເຮົາບໍ່ຮຽນເອົາເອງ ເຮົາບໍ່ເຮັດເອົາເອງ ອັນນີ້ມັນກໍບໍ່ເປັນຂອງເຮົາ ກໍເປັນໄປທາງໃໝ່. ທີນີ້ເຮົາກໍເຊື່ອວ່າ ໂອ້ຍ ເຂົາເຮັດລົດ ທີນີ້ບໍ່ໄດ້ໃຊ້ຮອດອັນນັ້ນແລ້ວ ບໍ່ໃຊ້ຮອດນ້ຳມັນແລ້ວ ໃຊ້ໄຟຟ້າແລ້ວ ບາງຄົນກໍໃຊ້ແຕ່ນ້ຳແລ້ວ ເຫັນບໍ່? ລົດໄຮໂດຣເຈນເດ້ ມີແຕ່ນ້ຳເດ້ ບໍ່ໄດ້ມີໄຟຟ້າ ບໍ່ໄດ້ມີຫຍັງເດ້ ລົດໄຮໂດຣເຈນ ເຂົາກໍແລ່ນຢູ່ຍີ່ປຸ່ນ ເຂົາມາແລ່ນ ຢູ່ນີ້ກໍແລ່ນ ບໍ່ມີຄົນຂັບ ບໍ່ມີຄົນຂັບນະ ຈັກແຕ່ທີແລກໆ ເຂົາກໍໃສ່ນ້ຳ ແລ້ວກໍໄປເຊື່ອ ໂອ້ຍ ສາສະໜາເຮົານີ້ບໍ່ມີປະໂຫຍດແລ້ວ ຕ້ອງຟັງຄວາມເຂົາເດ້ ເຂົາເຮັດໄດ້ນັ້ນນີ້ ມີແຕ່ຢູ່ເຊັນແຟນ ເຊັນແຟນມີເດ້. ໂອ້ຍ ຢູ່ນີ້ມັນກໍອອກມາແລ່ນ ບ້ານເຮົານີ້ນະ ຍັງພໍ້ໄປຍັງພໍ້ເລື້ອຍໆ ຢູ່ເຮເວີດນີ້ກໍມີ ແຕ່ມີເຫັນສອງຄັນ ມັນກໍບໍລິສັດມັນຢູ່ເຊັນແຟນ ຢູ່ເຊັນແຟນນີ້ໂທ ແລ້ວກໍມັນກໍມາຈອດຢູ່ໜ້າບ້ານ ກໍຕ້ອງໄດ້ເຂົ້າອັນນັ້ນໃຫ້ເປັນໄດ້ ອັນເຊັດອັບເຂົ້າຄັກແນ່ໄດ້ນີ້ ອາຈານເພິ່ນຂີ່ເປັນຢູ່ ແຕ່ກ່ອນນີ້ຈານຫົວແຕກກໍບໍ່ໄດ້ຂີ່ ບໍ່ເປັນຈັກດີ ບໍ່ໄດ້ຮູ້ຈັກຈັກດີ ຢ່າໄປເຊື່ອ ຢ່າໄປເຂົ້າໃຈວ່າສິ່ງເຫຼົ່ານັ້ນຫັ້ນນະ ມັນມາແກ້ກັບສາສະໜາເຮົາ ມັນແກ້ແລ້ວ ມັນແກ້ໃນໂຕມັນເອງ. ບາດນີ້ເດັກນ້ອຍມັນຮຽນໃໝ່ ມັນກໍໄປນຳອັນນັ້ນ ເຮົາຕິຫຼາຍກໍບໍ່ໄດ້ ບ້ານເຮົາກໍເພິ່ນບອກ ມັນກໍໄປຕາມ ມັນກໍໄປຕາມສະໄໝ ຕາມສະໄໝຂອງມັນ ຕາມສະໄໝ ແຕ່ວ່າຜູ້ທີ່ມັນມີບຸນເກົ່າ ເຈົ້າຢ່າລືມ ຜູ້ມີບຸນເກົ່າມັນເຂົ້າວັດໄປເລີຍແຫຼະ ເຂົ້າ ມັນໄປເຮັດອັນນັ້ນຢູ່ ແຕ່ມັນເຂົ້າວັດ ເຫັນບໍ່? ມັນເຂົ້າວັດ ມັນເຂົ້າເອງມັນໂດຍອັດຕະໂນມັດແຫຼະ ອັນນີ້ຢູ່ບ້ານເຮົາຄືກັນ. ແຕ່ບາງຄົນນີ້ມັນເຂົ້າເຖິງໄດ໋ ເວລາໃດໄປນັ່ງສະມາທິຢູ່ວັດປ່າວັດຫຍັງ ເດັກນ້ອຍປາກຫຼາຍໆ ວ່າເດັກນ້ອຍ ເຫັນບໍ່? ສ່ວນຫຼາຍເດັກນ້ອຍໄທເໜືອ ໄທເໜືອກໍມີ ໄທໃຕ້ກໍມີ ໄທໃສກໍມີດອກ ທີ່ເຂົ້າວັດເຂົ້າວາຊ່ອຍວຽກຊ່ອຍຫຍັງ. ຍັງພໍໄປເຫັນຢູ່ຊັກເມໂຕນີ້ ເດັກນ້ອຍລາວອາເມລິກັນ ຍັງໄປຍ້ອງອາຈານນັ້ນ ອັນນັ້ນຢູ່ ອາຈານວັດຊັກເມໂຕ ອາຈານສີນອນ ໄປໄດ້ ເຮັດຈັ່ງໃດໃສ່ເດັກນ້ອຍໄດ້. ງານບຸນນີ້ບໍ່ມີຜູ້ໃຫຍ່ເລີຍແຫຼະ ມາຍົກຍໍຫຍັງຕ່າງໆ ເຄື່ອງຂອງ ບໍ່ ຜູ້ໃຫຍ່ມີແຕ່ໃບ້ກັນຊື່ໆ ບໍ່ໄດ້ມີຫຍັງ ມີແຕ່ເດັກນ້ອຍ ມີແຕ່ເດັກນ້ອຍ ບ່າວ ໄວລຸ້ນນີ້ທັງໝົດ. ອາຈານສີມອນເພິ່ນໃສ່ເຂົ້າໄດ້ ເພິ່ນວ່າ ຂ້ານ້ອຍມີເປັນ 20 30 ຜູ້ໃດ ບໍ່ແມ່ນນ້ອຍໆເດ້ ຍົກຍໍອັນນັ້ນນີ້ ມາກັນເປັນກຸ່ມແລ້ວ ມັນກໍມາແລ້ວບາດນີ້ ມັນຢູ່ໃນປະຕິຮູປະເທສາວາໂສ ມັນຢູ່ໃນຂອບເຂດບ່ອນທີ່ມັນມີແນວນັ້ນ ເຫັນບໍ່? ມັນຫາຍາກ ເປັນປະຕິຮູປະເທສາວາໂສ. ຄັນສົມມຸດວ່າເດັກນ້ອຍເຮົາເນາະ ໄປເກີດຢູ່ຫັ້ນ ບ້ານຢູ່ຫັ້ນ ແນ່ນອນເດັກນ້ອຍເຮົາມັນກໍຕ້ອງໄປນຳເຂົາ ຄັນເປັນໝູ່ຂອງເຂົາ ບໍ່ຫຼາຍກໍໜ້ອຍ ເຫັນບໍ່? ມັນເປັນຈັ່ງຊັ້ນ ອັນນີ້ເປັນຈັ່ງຊັ້ນເດີ. ຮອດໃສແລ້ວ? ມາຕາປິຕຸອຸປະຖານັງ ອັນນີ້ເວົ້າເລື່ອງເບິ່ງແຍງພໍ່ແມ່ ພໍ່ແມ່ລ້ຽງດູພໍ່ແມ່ ພໍ່ແມ່ລ້ຽງເຮົາແລ້ວກໍຕ້ອງລ້ຽງເຮົາຄືນ ແມ່ນບໍ່? ຢູ່ໃນນີ້ເພິ່ນກໍເວົ້າໄວ້ຢູ່ໃນອັນ ໂອ້ຍ ບໍ່ຈື່ຊື່ ການບຳລຸງລ້ຽງມານດາ ການບຳລຸງລ້ຽງດູແຫຼະ. ອັນນີ້ແມ່ນມີຫົກຂໍ້ ກໍຈະມີເອົາໃຈໃສ່ເບິ່ງແຍງພໍ່ແມ່ຫັ້ນນະ. ສະເພາະບໍ່ຈື່ດອກ ແຕ່ວ່າຮູ້ຈັກຢູ່ວ່າມັນຄວນເຮັດແນວໃດຫັ້ນ. ປຸດຕະທາຣັດສະສັງຄະໂຫ ປຸດຕະທາຣັດສະສັງຄະໂຫ ການສົງເຄາະບຸດ ແລະ ພັນລະຍາ. ອັນນີ້ກໍເປັນຂອງທຳມະດາ ຜູ້ຍິງກໍແມ່ນບຸດ ແລະ ສາມີຄືກັນຫັ້ນແຫຼະ ບໍ່ໄດ້ແມ່ນແຕ່ອັນນັ້ນດອກ ແຕ່ວ່ານຳກັນມັນປະສານກັນຢູ່ແລ້ວ. ອັນນີ້ເຮົາໄດ້ສົງເຄາະໃນລູກເຕົ້າຫຼານເດ ບໍ່ແມ່ນວ່າ ໂອ້ຍ ເຂົາຢາກເປັນແນວໃດກໍຢ່າ ແລ້ວເກີດມາແລ້ວເຮົາໄດ້ໃຫ້ການສຶກສາ ໃຫ້ການຊີວິດການເປັນຢູ່ ລ້ຽງມັນໃຫຍ່ ແລ້ວກໍປ່ອຍຕາປະລະເລີຍ ບໍ່ໄດ້ຖືກໃດ ບໍ່ໄດ້ຖືກ. ຄັນເຮົາມີເນາະ ເຮົາມີເນາະ ພໍ່ແມ່ມີ ກໍຕ້ອງໄດ້ສົງເຄາະ. ແຕ່ບາງຄົນມີແລ້ວກໍໄປຫຼິ້ນໄປກິນໝົດແລ້ວ ບໍ່ໄດ້ຈົ່ງໄດ້ກຽມໃຫ້ລູກໃຫ້ເຕົ້າກໍມີແລ້ວ. ຢູ່ໃນອາເມລິການີ້ ໂດຍສະເພາະຢູ່ໃນອາເມລິການີ້ ມີຫຍັງບໍ່ນີ້? ບາງເທື່ອລູກມັນກໍມີກວ່າ.